ບາຍດີເດີ ເບິດທຸກຄົນ. ໂອເຄ ມາພີ່ນ້ອງເອີຍເນາະ ຕໍ່ກັນຈາກລົດບ່າວນິວອອກເມືອພີ່ນ້ອງເອີຍ ກີ້ນີ້ກະຊາວບ້ານຈົນແຕກຕື່ນພີ່ນ້ອງເນາະ ໂພດໂພວ່າທໍ່ລົດເພິ່ນດັງພີ່ນ້ອງເອີຍ ຈະລົດລູກພີ່ເພິ່ນອີກນີ້ເນາະ ຕູ້ ຕູ້ ຈັກ ເຂົາຈະຂຶ້ນຫັ້ນ ເຂົາບໍ່ເຂົ້າໃຈ ເນາະ ເພິ່ນທາງຂີ່ບ່ອນນີ້ກະ ສົງໄສອັນໝາກບ່ອນມັນເປື້ອນນະ ເອົາ ມາ ໂອ້ຍ ພີ່ນ້ອງເອີຍ ພໍດີວ່າມື້ນີ້ນ້ອງບັດໄຊເນາະ ກະຊິມີວຽກມາລົມກັບນ້ອງນ້ຳຄິງກັບແມ່ເພິ່ນອີກໜ້ອຍໜຶ່ງພີ່ນ້ອງເອີຍ ຫຼັງຈາກທີ່ວ່າມອບເງິນໃຫ້ເພິ່ນມື້ນັ້ນເນາະ ກະບໍ່ໄດ້ຖ່າຍເພິ່ນອີກເລີຍພີ່ນ້ອງເອີຍ ເພາະວ່ານ້ອງບັດໄຊກະ ເພິ່ນກະບໍ່ຄ່ອຍມີເວລາເນາະ. ໂດຍ. ເພິ່ນກະເຮັດວຽກກາງຄ່ຳກາງຄືນ ເລີກວຽກມາກະຢ້ານເພິ່ນເມື່ອຍເພິ່ນຫຍັງຫັ້ນແຫຼະພີ່ນ້ອງ ເລີກມາກະເດິກ ກະເລີຍບໍ່ຢາກລົບກວນເພິ່ນ. ມື້ນີ້ກະຖືວ່າມີໂອກາດມີເວລາແດ່ໜ້ອຍໜຶ່ງພີ່ນ້ອງເອີຍ ກະເລີຍວ່າມາຖາມເພິ່ນພີ່ນ້ອງເນາະ ເພາະວ່າມື້ນັ້ນຫັ້ນນ້ອງບັດໄຊກະຖາມໄປແລ້ວເນາະ ວ່າກ່ຽວກັບພໍ່ເພິ່ນເນາະ. ໂດຍ. ກະບໍ່ໄດ້ຮູ້ມາກ່ອນພີ່ນ້ອງເອີຍ ຄັນວ່າບໍ່ຖາມມື້ນັ້ນກະລາວບໍ່ເວົ້າກະບໍ່ຮູ້ຊ້ຳ ວ່ານ້ອງນ້ຳຄິງນີ້ເປັນລູກເຄິ່ງໄທລາວພີ່ນ້ອງເອີຍເນາະ. ຫຼາຍຄົນກະອາດຊິຮູ້ແລ້ວພີ່ນ້ອງເອີຍ ວ່າທາງເຂົາອີ່ຫຼີເພິ່ນກະໄດ້ຖ່າຍລົງໄປແດ່ລະພີ່ນ້ອງເນາະ. ເຫັນເພິ່ນຖ່າຍຄລິບນັ້ນ ໂອ້ຍ ຄົນເບິ່ງບໍ່ແມ່ນເກືອບແສນແລ້ວບໍ່ພີ່ນ້ອງເນາະ 80,000 70,000-80,000 ແຫຼະ. ຍາຍຫາກະເລີກບໍ່? ໂດຍ ຫາກະເລີກວຽກ ເລີກໂອມາ. ຫາກະເລີກວຽກເນາະ ມື້ນີ້ເຮັດໂອບໍ່? ໂດຍ ແມ່ນລະ ມື້ນີ້ເຮັດໂອທີ. ມື້ນີ້ແມ່ນຈິງ ໂອທີນີ້ເຮັດທຸກມື້ບໍ່ ຄືວ່າທິດລະເທື່ອ ຄືວ່າແນວໃດ? ເຮັດທຸກມື້ ເກືອບທຸກມື້ໃດ ວັນຈັນຮອດວັນສຸກ. ຈັນຮອດສຸກ ວັນເສົາເລີຍບໍ່ໄດ້ເຮັດ? ແມ່ນ ເພິ່ນຊິປິດໃຫ້ມື້ດຽວ ຄືມື້ວັນເສົາ. ອໍ ຄືວັນເສົານີ້ບໍ່ໄດ້ເຮັດ ແລ້ວກໍວັນທິດນີ້ຢຸດ? ແມ່ນ ວັນທິດກໍຢຸດ. ຈັນຮອດສຸກນີ້ເຮັດວຽກແຕ່ 7 ໂມງເຊົ້າບໍ່? ຈົນຮອດ 8 ໂມງແລງ. 7 ໂມງເຊົ້າຫາ 8 ໂມງແລງພີ່ນ້ອງເອີຍ. ໂອເຄ ໂອເຄ ຖາມກ່ອນ ອັນ ໄປວຽກໄປງານຫາ ພາກັນໄປແນວໃດຊະ? ເຮັດແນວໃດໄປ? ຕອນເຊົ້າກໍຊິໄປກັບໝູ່ເນາະ ໝູ່ຊິມາຮັບເອົາອັນໜ້າເຮືອນເນາະ. ຕອນເຊົ້າແລ້ວໄປກັບໝູ່? ແມ່ນ. ອໍ ມາຕອນມາເດ້ຊະ? ຕອນມານີ້ກະອັນ ຂໍມານຳລົດບໍລິສັດເພິ່ນ. ເພາະວ່ານຳລົດບໍລິສັດເພິ່ນບໍ່ໄດ້ຫັກເງິນບໍ່? ເພິ່ນຫັກຄືກັນ. ຫັກເງິນອັນເດືອນເຈົ້ານີ້? ແມ່ນ. ເພິ່ນຫັກເທົ່າໃດ? ກໍບໍ່ຮູ້ຄືກັນວ່າເພິ່ນຫັກຈັກເປີເຊັນຫັ້ນນະ. ແຕ່ວ່າເພິ່ນຫັກຕິ? ແມ່ນ ເພິ່ນຫັກ. ໂອເຄ ໂອເຄ ເອົາ ຄືບໍ່ອັນຂີ່ລົດໄປເອງຊະ ບໍ່ມີບໍ່? ມັນບໍ່ມີລົດໄປເອງເນາະ ເພາະວ່າເຮົາກະ ເງິນເດືອນມັນກະພໍແຕ່ໄດ້ອັນກຸ້ມຫັ້ນນະ ກຸ້ມກິນເດືອນຊົນເດືອນຈັ່ງຊີ້ນະ ຄັນວ່າຊິເກັບໂຮມຊື້ລົດກະ ມັນກະຊິອາດຊິໃຊ້ຫຼາຍປີຫັ້ນນະ. ກໍເລີຍອັນແບບໝູ່ເພິ່ນກໍເລີຍມາແວະຮັບເອົາທຸກມື້ ອັນອາໄສໄປກັບໝູ່ເພິ່ນ ໝູ່ ໄປພຸ້ນເພິ່ນເດີ ແຕ່ວ່າ ເນາະ. ໂດຍ ໂດຍ ໂອເຄ ໂອເຄ ແຕ່ກໍຊ່ອຍເພິ່ນອອກນ້ຳມັນລົດ. ແຕ່ລະມື້ໄປເພິ່ນຊິມາຮັບເອົາແຕ່ຄູ່ມື້ຄູ່ມື້ ແຕ່ເວລາເລີກໂອກະຊິອາໄສລົດບໍລິສັດມາ. ເອົາມາອາໄສຊ່ວງໂອນັ້ນແຫຼະ. ໂດຍ ຄືຕອນໄປນີ້ໄປກັບໝູ່ເນາະ ຂີ່ລົດຈັກໄປກັບໝູ່. ໂດຍ. ແມ່ນແລ້ວ ອາໄສໄປກັບໝູ່. ຖ້າມື້ໃດບໍ່ມີ ຄັນວັນເສົາຄືຊື່ວ່າບໍ່ມີໂອທີກະ ໝູ່ກໍຊິເອົາມານຳ ອັນ ຂໍມານຳໝູ່. ມາໄວເນາະ. ແມ່ນ ມາໄວ ເພື່ອລົດບໍລິສັດອອກມາຫັ້ນນະ. ເພື່ອລົດບໍລິສັດຊິອອກມາກະຫຼາຍຊົ່ວໂມງເຕີບເນາະ ເພາະວ່າຄົນມັນຫຼາຍ. ກວ່າຊິອອກມາໄດ້ກໍບໍ່ແມ່ນງ່າຍ. ແມ່ນ. ຄົນຫາຈັກຮ້ອຍຈັກພັນ? ຄົນປະມານພັນປາຍເດ້. ພັນກວ່າຄົນ. ເກືອບ 2,000 ພຸ້ນລະ. ອໍ. ເກືອບ 2,000 ພຸ້ນລະ. ເພາະ າະວ່າວັນເສົານີ້ມັນຊິປິດໂອເບິດ ເບິດບໍລິສັດເລີຍເນາະ ແລ້ວມັນຄົນຊິຫຼາຍ ແລ້ວເພື່ອມັນຊິອອກຈາກເຮືອນໄດ້ ອອກຈາກບໍລິສັດໄດ້ຫັ້ນນະ ມັນຕ້ອງໃຊ້ເວລາເປັນຊົ່ວໂມງ 2 ຊົ່ວໂມງພຸ້ນແຫຼະ. ຄັນປິດໂອວັນເສົາແລ້ວກະ ໝູ່ກໍຊິໃຫ້ມານຳຫັ້ນນະ ມາອາໄສມານຳໝູ່. ໂດຍ. ຖ້າມື້ໃດມີໂອແລ້ວກະຂໍລົດ ຂໍຂີ່ລົດບໍລິສັດມາ. ມາກັບລົດບໍລິສັດເນາະ. ບໍ່ໄດ້ມີລົດເປັນຂອງຕົວເອງບໍ່ ສະ ລົດຈັກ? ມີກໍມີແຕ່ລົດຖີບໄຟຟ້າເນາະ. ເປັນຂອງຕົວເອງຫະ? ໂດຍ. ໂອ້ ລົດຈັກຍັງບໍ່ໄດ້ເຄີຍມີ? ບໍ່ເຄີຍມີ. ອໍ. ລົດຖີບໄຟຟ້າກະ ມັນກະຢາກໃຊ້ບໍ່ໄດ້ເລີຍ. ຄັນກັນນະບໍ່ ຕົວຂີ່ຫະບໍ່? ໂດຍ ໂດຍ ໂດຍ. ໂອ້ ມັນຂີ່ມັນກໍຊິໄປໄດ້ໄກສ່ຳໃດນະເນາະ. ເນາະ ພໍແຕ່ໄດ້ຂີ່ໄປຊື້ປາແດກແປ້ງນົວຊື້. ແມ່ນ ແມ່ນ. ໃກ້ໆຫັ້ນນະ ພີ່ນ້ອງເອີຍ. ແມ່ນ. ອັນນັ້ນລົດເຈົ້າເອງ? ແມ່ນ. ຊື້ຈັກປີແລ້ວ? 6-7 ປີແລ້ວໃດ໋. ອໍ ກໍຜ່ອນເອົາໄດ້ຫັ້ນກະ. ລົດຖີບໄຟຟ້າກໍຜ່ອນ? ຜ່ອນ. ແລະ ພີ່ນ້ອງເອີຍເນາະ ແມ່ລ້ຽງດ່ຽວເນາະ ຫາເງິນແຕ່ລະເດືອນກໍພໍແຕ່ໄດ້ຄ່ານົມລູກ ຄ່າໂຮງຮຽນເນາະ. ແມ່ນ ຄ່າໂຮງຮຽນກັບຄ່ານົມ. ຄ່າໃຊ້ຈ່າຍເດືອນຊົນເດືອນ. ບາງເດືອນກໍບໍ່ເຫຼືອເລີຍ. ບາງເດືອນກໍເບິດກ່ອນເດືອນອີກ. ບາງເດືອນກໍບໍ່ກຸ້ມຊ້ຳ. ແມ່ນ. ອໍ ກັບຢາກໄດ້ຢູ່ບໍ່ລົດຈັກ ຖ້າແບບຂີ່ໄປວຽກ? ກໍຖາມວ່າຢາກໄດ້ບໍ່ ກໍຢາກໄດ້ເນາະ ກໍຢາກໄດ້ແບບວ່າເຮົາຢາກໄດ້ໄປທ່ຽວການເນາະ ເພື່ອສະດວກສະບາຍໃນການໄປມາຫັ້ນນະ. ໂດຍ. ໜຶ່ງມາເຮົາໄປກັບໝູ່ ເຮົາກໍເກງໃຈເພິ່ນແດ່ໜ້ອຍໜຶ່ງຫັ້ນນະ. ເຮົາຊິອາໄສໄປນຳໝູ່ທຸກມື້ທຸກມື້ ເຮົາກໍເກງໃຈເພິ່ນແດ່ຫັ້ນນະ. ໂດຍ. ຄັນວ່າຊິໄປດາວກະ ໂອ້ ມັນກະໜັກເຕີບເດ້. ຊິວ່າແນວໃດເນາະ. ລຸ້ນໃດກໍໄດ້ບໍ່? ສົມມຸດວ່າມີ ລຸ້ນໃດກໍໄດ້. ບໍ່ຕິເນາະ. ບໍ່ຕິ. ຂໍແຕ່ເປັນລົດຈັກໄດ້ຂີ່ຄືໝູ່. ແມ່ນ. ລົດຈີນລົດຫວຽດກໍໄດ້. ໄດ້. ເກົ່າໃໝ່ກໍໄດ້. ເກົ່າໃໝ່ກໍໄດ້. ໄດ້ເບິດ. ແມ່ນ. ບໍ່ໄດ້ຫາແຕ່ວ່າລົດງາມໆ ລົດໃໝ່ອອກມືໜຶ່ງເນາະ. ແມ່ນ. ຂໍແຕ່ມັນຂີ່ໄດ້ກໍພໍ. ແມ່ນ ພໍມັນຂີ່ໄດ້ກໍພໍ. ຖາມວ່າຈາກເຮືອນນ້ອງເບວ ເຮືອນນ້າສາວເພິ່ນນີ້ໄປຫາບ່ອນເຮັດວຽກໄກບໍ່? ມັນກໍບໍ່ໄກເນາະ. ບໍ່ໄດ້ໄກ. ມັນກໍບໍ່ໄກກັນພີ່ນ້ອງເອີຍ ແຕ່ວ່າມັນກະ ຄັນເຮົາຊິຍ່າງໄປກໍບໍ່ໄດ້ກະເທີນ. ແມ່ນ. ຍ່າງໄປກໍບໍ່ໄດ້ກະເທີນນະພີ່ນ້ອງ. ຈັກຊິວ່າແນວໃດ ນ້ອງວັດໄຊກໍໄດ້. ມັນ ຄັນຊິຍ່າງໄປມັນກໍ ຄັນຊິດາວກໍເງິນເດືອນ 3 ລ້ານເນາະ. ສົມມຸດວ່າ ແມ່ນ ສົມມຸດວ່າເຮົາໄປດາວແຕ່ລະເດືອນ ບັດລູກເດ້ບັດນີ້ເນາະ. ຄ່າໂຮງຮຽນລູກ ຄ່າເທີມ ຄ່ານົມລູກອີກ ມັນຊິບໍ່ພໍ. ນ້ຳຄິງໃຫຍ່ສ່ຳນີ້ຍັງກິນນົມບໍ່? ກິນແຫຼະ ຍັງບໍ່ໄດ້ເຊົາ. ຍັງບໍ່ໄດ້ອອກຢູ່? ຍັງບໍ່ໄດ້ອອກ. ເດືອນລະແກັດ. ເດືອນລະແກັດ. ແມ່ນ. ນົມຫຍັງເພິ່ນກິນ? ເພິ່ນກິນນົມໂຟໂມດ. ແກັດເທົ່າໃດນົມໂຟໂມດ? ໂຟໂມດຫາແກັດໜຶ່ງ ຕະກີ້ຫາມັນ ດຽວນີ້ມັນຂຶ້ນລາຄາ 280,000 ແກັດໜຶ່ງຫາ. 280,000. ແມ່ນ. ກະຖາມວ່ານັ້ນ ມັນກະໄຄຢູ່ເນາະ ເພາະເພິ່ນໃຫຍ່ແດ່ເນາະ. ແມ່ນ ເພິ່ນໃຫຍ່ແດ່ແລ້ວນະ. ມັນກະບໍ່ເປືອງປານໃດ. ກໍບໍ່ເປືອງ ແມ່ນ ກໍບໍ່ເປືອງ. ໂອເຄ. ບອກໃຫ້ຢານົມຍັງບໍ່ຢາເລີຍ ຍັງກິນນົມຢູ່. ບໍ່ເວົ້າແລ້ວເນາະ. ເພິ່ນກິນເຮັດໄດ້ຊະ. ແມ່ນ ກິນນົມ. ຄືນ້ອງຄິງກໍ 6 ປີ ຮຽນ ປ.ໃດເກາະ? ຮຽນ ປ.1 ປ.1 ຂຶ້ນ ປ.2 ເດືອນ 9 ນີ້ຂຶ້ນ ປ.2 ແລ້ວ. ຊິຂຶ້ນ ປ.2 ແລ້ວ. ຂຶ້ນ ປ.2. ຄ່າເທີມຫາຈ່າຍທຸກເດືອນບໍ່? ຈ່າຍທຸກເດືອນ. ຈ່າຍທຸກເດືອນ ເດືອນລະ 700,000. ເພາະວ່າອັນໂຮງຮຽນຫຍັງເກາະເຂົາ? ໂຮງຮຽນແສນດີ ໂຮງຮຽນປະຖົມແສນດີ. ເປັນໂຮງຮຽນອັນ ມັນເປັນໂຮງຮຽນເອກະຊົນ. ເອກະຊົນ. ຄັນຊິເອົາໄປໂຮງຮຽນລັດພັດ ລັດເພິ່ນພັດບໍ່ມີຄູສອນ. ເພິ່ນຍຸບແລ້ວ. ຢູ່ບ້ານນີ້ບໍ່ໄດ້ມີບໍ່? ຢູ່ບ້ານ ບໍ່ມີ. ຄັນມີຄືຕ້ອງໄປທາງແບງພຸ້ນ. ແມ່ນ ຕ້ອງໄປທາງ ມັນໄກບັດນີ້ເນາະ. ມັນໄກ ເຮົາພັດບໍ່ມີລົດໄປຮັບສົ່ງຫັ້ນນະ. ກໍເລີຍວ່າຈຳເປັນເຂົ້າເອກະຊົນ. ແມ່ນ ຈຳເປັນຕ້ອງໄດ້ເຂົ້າເອກະຊົນ. ຄະແນນວ່າເຮົາເຂົ້າໂຮງຮຽນລັດນີ້ ແຕ່ລະເດືອນເຮົາກໍບໍ່ໄດ້ເສຍເນາະ. ແມ່ນ ແຕ່ວ່າມັນກໍຊິຕ່າງກັນຢູ່ເດ້ພີ່ນ້ອງເນາະ. ແມ່ນ ກະຄະແນນແບບວ່າໂຮງຮຽນເອກະຊົນກັບໂຮງຮຽນລັດນີ້ກະຊິຕ່າງຢູ່ ເດັກນ້ອຍກະເພິ່ນ ຄູອາຈານເພິ່ນກໍຊິໃສ່ໃຈຕ່າງກັນຢູ່ເນາະ. ແມ່ນ ແບບວ່າເລື່ອງການຮ່ຳການຮຽນ ເລື່ອງມາລະຍາດ ພີ່ນ້ອງເອີຍ. ແມ່ນ ເພິ່ນກໍຊິບອກສອນດີວ່າຊັ້ນຊະ. ແມ່ນ ແມ່ນ ເພິ່ນຊິເບິ່ງແຍງດີກວ່າເນາະ. ຄັນໂຮງຮຽນລັດນີ້ ເຮົາໄປແຕ່ລະມື້ ຢາກໄປກໍໄປ ບໍ່ຢາກໄປກໍຢ່າເນາະ. ບາງມື້ຄັນໄປໂຮງຮຽນລັດຫັ້ນ ອາທິດໜຶ່ງໄປຢູ່ບໍ່ໄດ້ສອງມື້. ຂຽນກໍບໍ່ເປັນຊ້ຳ ອ່ານກໍບໍ່ໄດ້ຊ້ຳ. ນ້ຳຂີງຕອນນີ້ຂຽນຊື່ຕົວເອງເປັນແລ້ວ? ເປັນແລ້ວ. ນ້ຳຂີງໂຕຫຍັງແດ່? ຮະ? ນ້ຳຂີງໂຕຫຍັງ? ມີ ໂຕນາງ ໂຕນາງຫາ ມີໂຕນໍ ແລ້ວກໍສະຫຼະອາ ໂຕງໍ. ທິດາພອນກະມີໂຕອັນນະ ໂຕຫຍັງ? ໂຕ ທໍຫຍັງ? ທໍ ແລ້ວກະສະຫຼະອິ ແລ້ວກະໂຕດໍ ສະຫຼະອາ ພໍ ພອນ ພໍພູ ອໍ ໂອ ນໍ ໜູ. ຊື່ເພິ່ນຊື່ນາງທິດາພອນ. ເອີ ນາງທິດາພອນ. ຄະນາງນ້ຳຂີງເດ້ສະ ໂຕຫຍັງນາງນ້ຳຂີງ? ນ້ຳຂີງໂຕຫຍັງ? ນ້ຳກະມີໂຕນໍ ສະຫຼະອຳ ສະຫຼະອຳມີຈ້ຳ ເມດທາງເທິງ ສະຫຼະອາມີໄມ້ໂທ ແລ້ວກະມີ ຂີງເດ້? ຂໍ ຂໍຫຍັງ? ມີຂໍໄຂ່ ແລ້ວກະສະຫຼະອິ ແລ້ວກະໂຕງໍ. ເອີ ເກັ່ງຢູ່ເນາະ. ປ.1 ອ້າຍຮຽນ ປ.1 ອ້າຍຍັງອັນ ໃຫ້ອ້າຍຂຽນອັນຊື່ໃຫ້ໄດ້ອ້າຍນະ ຂຶ້ນ ປ.2 ຍັງຂຽນຊື່ບໍ່ເປັນ. ເອີ ຖືວ່າເກັ່ງແລ້ວເນາະ ກັບກະຊິຮູ້ຈັກມາລະຍາດແດ່ພີ່ນ້ອງເນາະ ເພິ່ນເນາະ ຄືນ້ຳຂີງນີ້ກະບໍ່ໄດ້ດື້ປານໃດພີ່ນ້ອງ ກະຟັງຄວາມເນາະ. ໂດຍ ກະບໍ່ໄດ້ ບໍ່ວ່າເດັກນ້ອຍໄປຫຼິ້ນນັ້ນນີ້ ກະຕື່ນເຊົ້າມາກະ ນ້ອງວາໄຊກະເຫັນຢູ່ກັບແມ່ເຖົ້າຫຼັກໆເນາະ. ແມ່ນ ຊິ ຢູ່ກັບແມ່ເຖົ້າ ຂາຍເຄື່ອງໃສ່ແມ່ເຖົ້າ ເຝົ້າຮ້ານ. ແມ່ນ ເພາະວ່າແມ່ເພິ່ນໄປເຮັດວຽກເດ້. ແມ່ນ ເພາະວ່າກໍບໍ່ຄ່ອຍມີເວລານຳລູກປານໃດຫັ້ນນະ. ບໍ່ຄ່ອຍມີເວລາໃຫ້ລູກເລີຍ. ແມ່ນ ອີກຢ່າງຄືວ່າແຫຼະພີ່ນ້ອງເອີຍ ແມ່ລ້ຽງດ່ຽວເນາະ ຄະແນນວ່າມີພໍ່ກໍຍັງແບບວ່າ ພໍ່ໄປຫາເງິນ ເຮົາກໍພໍຊິໄດ້ແບບດູແລລູກເນາະ. ແມ່ນໆ ອັນນີ້ພໍ່ກະ ບໍ່ມີ ບໍ່ມີ ພໍ່ກໍແຍກທາງກັນພີ່ນ້ອງ. ແມ່ນ ມັນກໍເລີຍແບບວ່າ ເອີຍ ກໍຊິເວົ້າຫຼາຍກໍບໍ່ໄດ້ພີ່ນ້ອງເນາະ ກໍອີ່ຕົນເພິ່ນ. ເອີ ນ້ຳຂີງບໍ່ຄິດຮອດພໍ່ບໍ່? ຄິດຮອດ. ເຄີຍເຫັນໜ້າພໍ່ຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ຈັກຄັ້ງໜຶ່ງໃນຊີວິດຢາກເຫັນບໍ່ໜ້າພໍ່? ຢາກເຫັນຢູ່. ເອີ ຢາກເຫັນບໍ່? ເຈົ້າແພງພໍ່ບໍ່? ແພງ. ແພງ. ບໍ່ເຄີຍເຫັນພໍ່ ກໍຍັງແພງພໍ່. ຍັງບໍ່ຮູ້ຊ້ຳວ່າໜ້າຕາເປັນແບບໃດ. ແມ່ໄດ້ແພງບໍ່ແມ່? ແພງ. ແພງຫຼາຍ. ແມ່ໄດ້ແພງຫຼາຍ. ດີແລ້ວ ແພງແມ່ໄວ້ຫຼາຍໆເດີ. ຜູ້ທີ່ລ້ຽງເຈົ້າກໍຄືແມ່ ຄືພໍ່ຫາລາວກໍບໍ່ໄດ້ລ້ຽງຢູ່ ແຕ່ເພິ່ນກໍໃຫ້ກຳເນີດເຮົາເນາະ. ແມ່ນໆ ເຮົາກໍບໍ່ຕ້ອງໄປຖືໂທດໂກດເພິ່ນດອກ. ແມ່ນ. ຄັນວ່າເຫັນເພິ່ນເຫັນຫຍັງກະທັກເພິ່ນ ບັດໃຫຍ່ ຄັນວ່າໄດ້ເຫັນເພິ່ນມີໂອກາດເນາະ. ຖ້າມີໂອກາດເນາະ. ຖ້າມີໂອກາດກໍອາດຈະ ບາງຄົນແບບ ນີ້ກະບາງຄົນເນາະພີ່ນ້ອງ ຄືນ້ອງພັດໄຊນີ້ກະພໍ່ແມ່ກໍແຍກທາງກັນຄືກັນພີ່ນ້ອງເອີຍ. ໂດຍ ພໍ່ຜູ້ໃຫ້ກຳເນີດນະກະ ພໍ່ນ້ອງພັດໄຊນີ້ເປັນລູກຫວຽດເດ້ພີ່ນ້ອງເນາະ. ພໍ່ເປັນຄົນຫວຽດ ແລ້ວບັດນີ້ກະຈື່ແຕ່ວ່າເພິ່ນເລົ່າໃຫ້ຟັງຫາ ແມ່ນ້ອງພັດໄຊຫາ ທ້ອງນ້ອງພັດໄຊຢູ່ ແລ້ວບັດນີ້ເພິ່ນເລີກລາກັນ ເລີກລາກັນແລ້ວກະພໍ່ເພິ່ນກະໄປທາງເພິ່ນ ແມ່ກໍໄປທາງເພິ່ນຫັ້ນນະ. ໂດຍໆ ບາງຄົນກໍວ່າ ເອີ ໃຫຍ່ມາຫັ້ນນະ ຕາມທີ່ເຮົາໄດ້ຍິນເພິ່ນກໍວ່າ ພໍ່ເປັນແນວນັ້ນແນວນີ້ ບໍ່ຕ້ອງໄປອັນສໍ້ນຳເຂົາດອກນັ້ນນີ້ເນາະ. ຄືນ້ອງພັດໄຊນີ້ກໍແຕ່ເກີດມາກະບໍ່ເຄີຍເຫັນແບບພໍ່ໂຕເປັນໆນະ ບໍ່ເຄີຍເຫັນຕົວຈິງກັນ. ເຫັນແຕ່ໃນ ໂດຍ ຕອນຍັງນ້ອຍກໍເພິ່ນໂທມາຫຼິ້ນນຳຢູ່ ເພາະວ່າມີທາງປ້າ ມີທາງຍາດຕິພີ່ນ້ອງເພິ່ນຕິດຕໍ່ໃຫ້. ໂດຍໆ ຖາມວ່ານ້ອງພັດໄຊໂກດຄຽດເພິ່ນບໍ່? ກໍບໍ່ໄດ້ເຄີຍຄຽດ ບໍ່ໄດ້ເຄີຍຮ້າຍເນາະ. ຄະແນນວ່າເຫັນເພິ່ນ ເຮົາກະຮັກແພງເພິ່ນຄືເກົ່າພີ່ນ້ອງເນາະ. ເຮົາກໍບໍ່ແມ່ນວ່າຊິສັ່ງຊິຫຍັງເພິ່ນ ພີ່ນ້ອງເອີຍ. ເຖິງເພິ່ນຊິບໍ່ລ້ຽງ ບໍ່ເຄີຍໄດ້ລ້ຽງ ເຮົາກໍຢ່າ ພີ່ນ້ອງເນາະ. ແມ່ນ. ເອົ້າ ມີແຕ່ວ່ານ້ຳຄິງກະແພງແມ່ຫຼາຍໆເດີ. ໂດຍ. ເອົາ ພີ່ນ້ອງເນາະ ພໍດີວ່າມື້ນັ້ນຫຼາຍຄົນກັບເພິ່ນກະໃຫ້ກຳລັງໃຈຫຼາຍເດ້ພີ່ນ້ອງເນາະ ສົ່ງຂໍ້ຄວາມມານັ້ນນີ້ ນ້ອງຄິງ. ໂດຍ. ແຕ່ມີ FC ເພິ່ນຖາມວ່າ ພໍ່ຄົນຍະໂສທອນເນາະ. ແມ່ນ ຄົນຍະໂສທອນ. ແລ້ວຮູ້ຈັກບ້ານເພິ່ນບໍ່? ຮູ້ຈັກ. ຮູ້ຈັກບ້ານ. ຮູ້ຈັກບ້ານເພິ່ນຢູ່. ຮູ້ ຮູ້. ອຳເພີໃດກໍຮູ້. ຮູ້ເບິດ. ຮູ້ເບິດເນາະ. ຄັນໃຫ້ໄປກໍໄປຖືກ. ຄັນຕອນນີ້ກໍຍັງໄປຖືກບໍ່? ໄປຖືກ. ໃຫ້ໄປກໍໄປໄດ້. ປູ່ຍ່າກໍຈື່ບໍ່? ແມ່ນບໍ່? ຈື່. ຄົນນັ້ນປູ່ຍ່າບໍ່? ແມ່ນ. ຈື່ຮອດປູ່ຍ່າເນາະ. ຈື່. ຄືປູ່ ໂທດເດີ ຄືປູ່ຍ່າເພິ່ນກໍຕອນໄປຢູ່ນຳເພິ່ນນະ ເພິ່ນກໍດີນຳບໍ່? ເພິ່ນກໍດີນຳຢູ່ໃດ໋ ບໍ່ແມ່ນວ່າເພິ່ນບໍ່ດີ ເພິ່ນກໍດີ. ເພິ່ນກໍແພງເຮົາຄືລູກນີ້ແຫຼະ. ແຕ່ວ່າຊິຢູ່ນຳເພິ່ນກະຢູ່ແບບ 2-3 ເດືອນ ຫຼືວ່າຢູ່ອາທິດໜຶ່ງ 2 ອາທິດ ຫຼືວ່າຈັ່ງຊີ້ນະ ແລ້ວກໍຂຶ້ນກຸງເທບ ໄປຫາເຮັດງານຢູ່ກຸງເທບກັບພໍ່ນ້ຳຄິງ. ຊິຢູ່ກັບເພິ່ນປະມານນັ້ນແຫຼະ ບາງທີ 6-7 ເດືອນ ຈັ່ງຊີ້ຫັ້ນນະ. ໂດຍ. ແລ້ວກະຂຶ້ນໄປເຮັດວຽກແບບມາຢ້ຽມມາຢາມເພິ່ນຢູ່ຫັ້ນນະ ແລ້ວກະຂຶ້ນໄປອັນກຸງເທບ ໄປຊຽງໃໝ່ ໄປຫາເຮັດງານຢູ່ກຸງເທບ. ເພິ່ນ ປູ່ຍ່ານີ້ກໍຮູ້ບໍ່ວ່າເຈົ້າມີນ້ຳຄິງນີ້? ຮູ້. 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 ເພິ່ນ ຕັ້ງແຕ່ແບບເລີກກັນໄປ ເພິ່ນເຄີຍໂທມາບໍ່? ຄືວ່າເຈົ້າເຄີຍພາເພິ່ນໄປບໍ່? ຕັ້ງແຕ່ເລີກກັນມານີ້ ເພິ່ນບໍ່ເຄີຍໂທໃດ. ບໍ່ ເຈົ້າກໍບໍ່ໄດ້ເຄີຍພານ້ຳຄິງໄປອັນ ບໍ່ ບໍ່ເຄີຍ ບໍ່ເຄີຍພານ້ຳຄິງໄປອີກ. ແລ້ວກໍເພິ່ນກໍບໍ່ໄດ້ໂທມາ. ແມ່ນ ເພິ່ນເປັນຄົນ ເພິ່ນບໍ່ເຄີຍໂທມາຫາແມ່ນ້ຳຄິງໃດ. ມີແຕ່ແມ່ນ້ຳຄິງເປັນຄົນຕິດຕໍ່ເພິ່ນ. ພະຍາຍາມຕິດຕໍ່ບໍ່? ແມ່ນ ກໍຕິດຕໍ່ໄດ້ຢູ່. ໄດ້. ຕິດຕໍ່ກັນນີ້ກໍໄດ້ບໍ່ປັດຈຸບັນ? ປັດຈຸບັນນີ້ຕິດຕໍ່ບໍ່ໄດ້ເບິດເລີຍ. ເມື່ອກ່ອນນະຕິດຕໍ່ໄດ້. ແມ່ນ. ປະມານປີ 2021 2022 ຍັງຕິດຕໍ່ອັນປູ່ຍ່າ. ປູ່ຍ່າກໍແບບວ່າ 4-5 ເດືອນ 6-7 ເດືອນແບບເທື່ອໜຶ່ງ ໂທເທື່ອໜຶ່ງ. ແຕ່ບາງທີແມ່ນ້ຳຄິງລອງໂທໄປເນາະ ເພິ່ນຊິບໍ່ຮັບເດ້ ເພິ່ນຊິບໍ່ຮັບສາຍ. ເພິ່ນຊິບໍ່ຮັບສາຍແມ່ນ້ຳຄິງເລີຍເດ້. ເພິ່ນບໍ່ຮັບສາຍແມ່ນ້ຳຄິງ ແລ້ວເພິ່ນກໍບໍ່ເວົ້າຫຍັງ ແມ່ນ້ຳຄິງກໍເລີຍຕັດສິນໃຈ ກໍບໍ່ໂທ ບໍ່ລົບກວນເພິ່ນລະ. ກໍຮູ້ວ່າເພິ່ນບໍ່ຢາກນັ້ນແຫຼະເນາະ. ແມ່ນ ກໍເລີຍ ຕັດສິນໃຈ ຕັດສິນໃຈບໍ່ລົບກວນລະ. ຢູ່ໃຜຢູ່ມັນ. ຢູ່ໃຜຢູ່ມັນ ຕ່າງຄົນຕ່າງຢູ່ຊະ. ກໍເຖິງປັດຈຸບັນ ຈົນປັດຈຸບັນນີ້ ມື້ນີ້ເລີຍ. ແມ່ນ ເຖິງຮອດປັດຈຸບັນນີ້ເລີຍ. ກໍເລີຍແບບບໍ່ຮູ້ເລີຍວ່າເປັນຈັ່ງໃດຫັ້ນນະ ມີແຕ່ແມ່ ຝ່າຍແມ່ນ້ຳຄິງເປັນຄົນໂທຫາ ເພິ່ນບໍ່ຄ່ອຍເຄີຍໂທຫາ. ແລ້ວບັດນີ້ບ້ານເພິ່ນຢູ່ບ້ານຫຍັງ ເມືອງຫຍັງ ຮູ້ຢູ່ບໍ່? ອຳເພີຫຍັງ? ຮູ້. ບອກໄດ້ບໍ່? ບໍ່ບອກໄດ້ບໍ່? ບໍ່ຢາກ ຮະ? ບໍ່ຢາກ ໄດ້ ໄດ້ ຈະເປັນສິດຂອງເຈົ້າ. ຢ້ານວ່າແບບວ່າ ຮູ້ ຄືຄວາມໝາຍນີ້ FC ເພິ່ນວ່າ ຢ້ານວ່າແບບບາງເທື່ອເພິ່ນເຫັນຄລິບນີ້ຫັ້ນນະ ບາງເທື່ອເພິ່ນຢາກເຫັນລູກເຕົ້າ ເພິ່ນຢາກຕິດຕໍ່ມາຫາຊຸມເຈົ້າຫັ້ນນະ. ແມ່ນ. ບາງເທື່ອມີ FC ເອົາ ຖາມແນວນີ້ກ່ອນຊະ ເຈົ້າບໍ່ຢາກຕິດຕໍ່ຫາເພິ່ນບໍ່ຊະ? ຄືສຳລັບ ປັດຈຸບັນນີ້ ປັດຈຸບັນແມ່ນ້ຳຄິງນີ້ເນາະ ໃນເມື່ອເພິ່ນບໍ່ຢາກໃຫ້ຫັນໃຈແມ່ນ້ຳຄິງເດີ ຄືວ່າຈົບແລ້ວກໍຄືຈົບຫັ້ນນະ. ບໍ່ຢາກໃຫ້ຕິດຕໍ່. ອຳເພີ ເມືອງ ຈັງຫວັດ ບ້ານເລກທີ່ ແມ່ນ້ຳຄິງຮູ້. ຮູ້ເບິດເນາະ. ຮູ້ເບິດ. ຮູ້ຮອດເຮືອນເລກທີ່ຫຍັງ. ແມ່ນ. ຊອຍໃດ. ແມ່ນ. ແຕ່ແມ່ນ້ຳຄິງຂໍຈົບເນາະ ຈົບກໍຄືແບບວ່າ ບໍ່ເວົ້າຊະ ບໍ່ເວົ້າຊະເນາະ. ໂອເຄ ໂອເຄ ກໍ ຂໍ ມີແຕ່ແມ່ນ້ຳຄິງບອກວ່າ ກໍຄືຢູ່ຈັງຫວັດຍະໂສທອນ. ຄົນຍະໂສທອນ. ແຄ່ອັນບອກອຳເພີ ອຳເພີໄຊມູນ ພໍລະເນາະ. ໂດຍ ຄືແມ່ນ້ຳຄິງບໍ່ຢາກຕໍ່ແລ້ວນະ. ໂອເຄ ຖ້າຢ້ານວ່າແບບວ່າຢາກ ຄັນວ່າເພິ່ນເຫັນຄລິບເຫັນຫຍັງ ຄືວ່າບາງເທື່ອຍາດຕິພີ່ນ້ອງເພິ່ນເບິ່ງຢູ່ ເພິ່ນຢາກຕິດຕໍ່ມາຫານັ້ນນີ້ຫັ້ນນະ. ກໍເຂົ້າໃຈ ບາງເທື່ອເພິ່ນຢາກຝາກເງິນມາ ສົ່ງເງິນມາໃຫ້ລູກໃຫ້ເຕົ້າເພິ່ນຫັ້ນນະ ປູ່ຍ່າຕາຍາຍເພິ່ນ. ແມ່ນ້ຳຄິງກໍຂອບໃຈເນາະ ທີ່ອັນເພິ່ນຄອມເມັນມາ ເພິ່ນຢາກ ໃຫ້ອັນພີ່ນ້ອງເນາະ ຫຼືວ່າ ໂດຍ ຍາດຕິພີ່ນ້ອງແມ່ນນ້ຳຂີງ ເພິ່ນຢາກຕິດຕໍ່ອີ່ຫຍັງຫັ້ນນະ. ຂອບໃຈທີ່ FC ເພິ່ນເປັນຫ່ວງເນາະ. ໂດຍ ຂອບໃຈນຳຫຼາຍໆ ແຕ່ແມ່ນ້ຳຂີງຂໍຊະເນາະ. ໂດຍ ໂດຍ ຂໍແບບຈົບສ່ຳນີ້ແຫຼະ. ຂໍບໍ່ຕິດຕໍ່ເລີຍຊະ. ແມ່ນ ຊະເນາະ. ແມ່ນ ໂອເຄຊະ ເພາະວ່າກໍບໍ່ເປັນຫຍັງເນາະ ມັນກໍຂຶ້ນຢູ່ກັບການຕັດສິນໃຈຂອງເພິ່ນພີ່ນ້ອງເອີຍ. ແມ່ນ ເພິ່ນຖາມເພິ່ນ ນ້ອງປາໄຊຄິດວ່າຢ້ານວ່າເພິ່ນຢາກຕິດຕໍ່ຫາກັນຫັ້ນນະ. ແມ່ນໆ ໂອເຄ ໂອເຄ ໄດ້ແລ້ວຊະ. ເພາະວ່າເວົ້າງ່າຍໆກະນ້ອງນ້ຳຂີງນີ້ກໍເປັນລູກເຄິ່ງຫັ້ນແຫຼະພີ່ນ້ອງ. ແມ່ນ ລູກເຄິ່ງຍະໂສທອນ. ແມ່ນ ສະແດງວ່າມີວຽກຈຳເປັນນີ້ໄປນີ້ກໍໄປຖືກເນາະ. ໄປຖືກ ຄັນວ່າມີຈຳເປັນ ຮູ້ຈັກເບິດ ໄປໄດ້ເບິດ. ຮູ້ຈັກ. ໂອເຄ ມີແຕ່ວ່າເຮົາກະຢູ່ກັບລູກສອງຄົນຄືເກົ່າເນາະ. ແມ່ນ ຢາກຢູ່ກັບລູກສອງຄົນດີກວ່າເນາະ. ເພາະວ່າເຮົາກະຢືນມາໄດ້ຈຸດນີ້ ສ່ຳນີ້ແລ້ວຫັ້ນນະ ແບບວ່າທຳໃຈໄດ້ແລ້ວຫັ້ນນະ ແບບວ່າຈັກຊິວ່າແນວໃດເນາະ. ແບບມັນພໍແລ້ວ ມັນອີ່ມແລ້ວຫັ້ນນະ. ເພາະວ່າ FC ເພິ່ນແນະນຳມາແບບນີ້ພີ່ນ້ອງ ກໍນ້ອງປາໄຊຖາມ ຄືຄວາມໝາຍເພິ່ນວ່າ ແບບວ່າ ດຽວໆ ເປັນແປັບໜຶ່ງເດີ. ແບບວ່າຄ້າຍໆ ແບບວ່າເພິ່ນເມັ້ນມາວ່າ ບາງເທື່ອຢາກໃຫ້ນ້ອງນ້ຳຂີງນີ້ໄດ້ສັນຊາດເປັນຄົນໄທຫັ້ນນະ. ແມ່ນໆ ກໍເຂົ້າໃຈ ບາງເທື່ອເຮົາເປັນຫັ້ນເປັນນີ້ ເພາະວ່າເຮົາມີເຊື້ອສາຍໄທເດ້. ແມ່ນໆ ຄືວ່າເຮົາຢາກເຮັດບັດປະຈຳຕົວເປັນຄົນໄທ ເຮັດ ແມ່ນ ເຮັດງານເຮັດຫຍັງມັນກໍງ່າຍຫັ້ນນະ. ແມ່ນ ແມ່ນ ສົມມຸດວ່າເຮົາຢາກໄປຫາເງິນຢູ່ໄທ ເຮົາກໍບໍ່ຍາກ ແມ່ນ ເຮັດບັດສະປອດເນາະ. ແມ່ນ ແລະອີກຢ່າງວັນນີ້ນ້ຳຂີງກະຂໍໂທດນຳເພິ່ນເນາະ ຂໍອະນຸຍາດ ສົມມຸດວ່າເພິ່ນເຈັບເປັນເອັນອຸ່ນມາ ແມ່ນ ເພິ່ນກະຊິໄດ້ອີ່ຫຍັງ ຄືທີ່ວ່າເພິ່ນເວົ້າ ຄ່າຮັກສາ ຮັກສາມັນຈະຖືກ ຄ່າຮັກສາ ມັນຈະ ແມ່ນ ດີ ແມ່ນ ຮັກສາ ຄືຄ້າຍແບບຮັກສາຟຣີ. ແມ່ນ ຄະແນນວ່າເພິ່ນໄດ້ສັນຊາດເນາະ. ແມ່ນ ໄດ້ສັນຊາດໄທເລີຍ. ແມ່ນ ສັນຊາດ ແມ່ນ ເພາະວ່າຕອນເກີດນະ ເກີດຢູ່ລາວເນາະ. ເກີດຢູ່ລາວ ໄທ ເພິ່ນເກີດຢູ່ລາວ. ແຕ່ແມ່ນ້ຳຂີງຝາກທ້ອງຢູ່ເມືອງໄທ ມີສະໝຸດສີຊົມພູບົນທ້ອງເນາະ. ອັນນີ້ຂໍ້ນີ້ຫັ້ນ ແມ່ນ້ຳຂີງກໍຂອບໃຈ FC ທີ່ເປັນຫ່ວງອັນນະ ເພິ່ນແນະນຳມາ ອະນາຄົດຊື່ໆ ໂດຍ ອະນາຄົດຂອງນ້ອງເພິ່ນເນາະ. ໂດຍ ແມ່ເຂົ້າໃຈ ແມ່ນ້ຳຂີງກໍພໍເຂົ້າໃຈແບບນີ້ຫັ້ນ ແມ່ນ້ຳຂີງກໍຢາກໃຫ້ນ້ອງນະມີອະນາຄົດທີ່ດີ. ເປັນຫຍັງແມ່ນ້ຳຂີງຈຶ່ງບໍ່ຢາກໃຫ້ ແມ່ນ້ຳຂີງຈຶ່ງບໍ່ຢາກໄປ ຈຶ່ງບໍ່ຢາກໄປລົບກວນເພິ່ນອີກເນາະ. ໂດຍ ກໍເພາະວ່າແມ່ນ້ຳຂີງຫັ້ນຢາກໃຫ້ລູກເປັນສັນຊາດດຽວກໍພໍແລ້ວກັນ. ໂດຍ ແມ່ນ ແມ່ນ້ຳຂີງເຂົ້າໃຈເນາະວ່າຢາກ ບ້ານແມ່ນ້ຳຂີງອະ ອາດຊິແບບບໍ່ສະດວກສະບາຍຄືທາງຝັ່ງນັ້ນເນາະ. ໂດຍ ບາງຢ່າງກໍສະດວກສະບາຍ ບາງຢ່າງກໍບໍ່ສະດວກສະບາຍ. ອະນາຄົດນ້ອງກໍຍັງໄກ ແຕ່ແມ່ນ້ຳຂີງຂໍຕັດສິນໃຈຊະເດີ ກໍຄື ໂດຍ ຢາກໃຫ້ນ້ຳຂີງເປັນສັນຊາດລາວ. ມີສັນຊາດດຽວ. ແມ່ນ. ພໍແລ້ວ ໂອເຄຊະ ບໍ່ເປັນຫຍັງ ອັນນີ້ຄືເພິ່ນແນະນຳມາຊື່ໆ ພີ່ນ້ອງ. ແມ່ນ ແມ່ນ ເຂົ້າໃຈເນາະ ເພິ່ນແນະນຳ ກໍຂອບໃຈນຳເພິ່ນເນາະ ທີ່ເພິ່ນແນະນຳມາໃຫ້ ໂດຍ ຂໍ້ຄິດດີໆໃຫ້ແມ່ນ້ຳຂີງ. ໂອເຄ ມີແຕ່ວ່າສູ້ໆເດີ. ແມ່ນ ຕັ້ງໃຈ ແລະເພື່ອລ້ຽງລູກໃຫຍ່ກະອົດເອົາເນາະ ແມ່ນໆ ອີກ 10 ປີກໍຄືຊິໄດ້ໃຊ້ແຫຼະພີ່ນ້ອງເອີຍ. ແມ່ນ ຕອນນີ້ກໍ 6-7 ປີແລ້ວ. ໂອເຄ ສະດຽວໃຫ້ໄປພັກຜ່ອນຊະ ຢ້ານວ່າເມື່ອຍ ແມ່ນໆ ວຽກງານນ້ອງປາໄຊກະສ່ຳນີ້ແຫຼະເນາະ ຊິຖາມເພິ່ນພີ່ນ້ອງເອີຍ. ຄືເຫັນວ່າມື້ພັກວຽກ ພາກັນໄປ ຄັນມື້ພັກວັນອາທິດ ແມ່ນ້ຳຂີງກໍຊິໄປເກັບເຫຼັກເນາະ ໄປເກັບ ອໍ ລາຍໄດ້ເສີມອີກ. ແມ່ນ ໄປເກັບລາຍໄດ້ເສີມເພີ່ມເຕີມເນາະ ເພີ່ມ ເພື່ອໃຊ້ຈ່າຍຄ່າໂຮງຮຽນລູກ ຫາເງິນນັ້ນຄ່າໂຮງຮຽນລູກ. ແມ່ນ ພໍໄດ້ຕື່ມກັບເງິນເດືອນນະ. ໂອເຄ ມີແຕ່ວ່າສູ້ໆເດີນ້ຳຂີງເດີ. ໂດຍ ເປັນຄົນຮູ້ຂອງແມ່ເດີ ຢ່າຂີ້ດື້ເດີ. ແລ້ວລູກກໍໜ້າຮັກຢູ່ພີ່ນ້ອງເນາະ. ທີ່ຫຼາຍຄົນກໍຍ້ອງ ໂອ້ຍ ນ້ຳຂີງເປັນຕາແພງປານນີ້ ຜູ້ເປັນພໍ່ຖິ້ມລົງໄດ້ຈັ່ງໃດ ເພິ່ນວ່າ. ນີ້ຊະພີ່ນ້ອງເອີຍ ເອົາ ຈັ່ງໃດກໍສູ້ໆ ສະບາຍດີເດີ. ໂດຍ ສະບາຍດີເດີ ໂດຍ ເດີ ສະບາຍດີ ສະບາຍດີແມ່ລູກ. ສະບາຍດີເນາະ.